ຖ່າຍຮູບນຳກ່ອນ ນີ້ ຕັ້ງໄວ້ຊີ້ເນາະ ນີ້ ເອົາ ງາມນະ ເຈົ້າກະ ນີ້ມາຢືນຢູ່ນີ້ເຈົ້າ ນີ້ ໂອ້ ເອົາລົງມາ ບໍ່ຕ້ອງເກືອຫຼາຍເດີ ຕອນທຳອິດນີ້ບໍ່ຕ້ອງເກືອຫຼາຍເນາະ ນີ້ຂອງນ້ອງ ເອົ້າ ນີ້ຂອງເຈົ້າ ເອົາໄວ້ເນາະ ອໍ ໂຕ ເປັນຜຽກຢູ່ບາດນີ້ພີ່ນ້ອງເອີຍ ນີ້ເນາະ ເອົາ ມີແຕ່ເອົາໄປປະໄວ້ອັນອ່າງກ່ອນເນາະ ດຽວວ່າຈັນຊິຕາມໄປເບິ່ງປ່ອຍແຕ່ລະຄົນເດີເນາະ ອັນນີ້ກະໄດ້ຄົບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຂອງນ້ອງງາມ ໄດ້ປາແລ້ວເນາະ ອັນນີ້ເພິ່ນເອົາ ໄປ ຄ່ອຍເດີ ຊຶບ ອໍ ລົງແລ້ວພີ່ນ້ອງເອີຍ ນີ້ເນາະ. ໂຕ ເປັນຈັ່ງໃດພີ່ນ້ອງເອີຍເນາະ ເຫັນນ້ຳຕິ່ມບອບແວບ ບອບແວບ ບອບແວບ ຄືຊິຍັງຢູ່ຕິ ຕາມເບິ່ງເນາະ ໄອ້ ໂອ້ ພີ່ນ້ອງເອີຍ ຕະຫຼອດປອດໄພດີເນາະ ສຸດສາຍທາງທີ່ມານີ້ ຝົນຕົກພີ່ນ້ອງເອີຍເນາະ ຝົນຕົກຮ່ຳຕະຫຼອດທາງເລີຍ ກະ ອັນນີ້ກະເຫັນທາງເຈົ້າຂອງຮ້ານເພິ່ນບອກວ່າ ຕາກຝົນໂລດບໍ່ເປັນຫຍັງວ່າຊັ້ນເນາະ ເພາະວ່າກະເປົາມັນກັນນ້ຳ ເພິ່ນວ່າພີ່ນ້ອງເອີຍ ກະເລີຍຕາກຝົນມາເລີຍເນາະ ກະຖືວ່າເໝາະຢູ່ກັບປູປາ ປານີ້ເປັນປາສາຍພັນຣັດເຊຍເດີພີ່ນ້ອງເດີເນາະ ປາໃຫຍ່ສ່ຳຮອດເດັກນ້ອຍພຸ້ນແຫຼະ ຖ້າວ່າໃຫຍ່ສຸດຫັ້ນນະ ເພິ່ນເວົ້າເດ້ພີ່ນ້ອງເອີຍເນາະ ສາຍພັນຣັດເຊຍ ເກືອບປະມານແມັດໜຶ່ງຄວາມຍາວ ຖ້າວ່າສຸດ ເພິ່ນໃຫຍ່ອີ່ຫຼີນະ ສ່ຳລະຂອນໄມ້ພຸ້ນແຫຼະເນາະ ປະມານ 8 ໂລ 9 ໂລ ວ່າຊັ້ນພີ່ນ້ອງເອີຍ ເຫັນທາງຮ້ານເພິ່ນວ່າເນາະ ກະ ເອົ້າ ມື້ນີ້ມາຮອດຈອດເຖິງແລ້ວພີ່ນ້ອງເອີຍເນາະ ອ່ະເນາະ ກ່ອນອື່ນເດີຊັ້ນພີ່ນ້ອງເອີຍ ທາງບ່າວຈັນເນາະ ກາບທັກທາຍສະບາຍດີເນາະ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນໝົດສູ່ຄູ່ສູ່ຄົນ ເຈີກັນກັບບ່າວຈັນເນາະ ບັນຍາກາດຕອນຄ່ຳໆ 4 ໂມງແລງພີ່ນ້ອງເອີຍ ຕອນນີ້ເນາະ ກະມາຮອດຈອດເຖິງບ້ານສາມຫ້າ ຫຼືວ່າບ້ານອາລາງພີ່ນ້ອງເອີຍເນາະ ເມືອງເຊໂປນ ແຂວງສະຫວັນນະເຂດ ເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ມາຮອດຈອດເຖິງຕອນຄ່ຳໆ ມື້ນີ້ພີ່ນ້ອງເອີຍເນາະ ແດດອ່ອນໆ ເນາະ ພໍດີພໍດີການປ່ອຍປາພີ່ນ້ອງເອີຍເນາະ ປ່ອຍປູປ່ອຍປາ ອ່ະ ມາຮອດແລ້ວກໍຊິໃຫ້ແຕ່ລະບ້ານເພິ່ນມາຮັບກ່ອນເນາະ ມາເບິ່ງກ່ອນວ່າເປັນຈັ່ງໃດພີ່ນ້ອງເອີຍເນາະ ໄປເຂົ້າເບິ່ງເຂົ້າຊົມນຳກັນເນາະ ອ້າວ ໂອເຄພີ່ນ້ອງເອີຍເນາະ ສະບາຍດີເດີເນາະ ໃສ ຄົບເບິດແລ້ວບໍ່ເນາະ? ຍັງອັນນັ້ນ ໂອ້ ຍັງອັນນ້ອງລາງ ໂດຍ ເນາະ ຍັງຄອບຄົວນ້ອງລາງເພິ່ນ ເພາະວ່າມີຫ້າຄອບຄົວເນາະ ໂດຍ ເປັນຈັ່ງໃດ ຝົນຕົກບໍ່ມື້ນີ້? ຝົນຕົກ ຕົກເນາະ ໂດຍ ນ້ຳມີເບິດຄູ່ຄົນແລ້ວບໍ່? ນ້ຳໃນໜອງ ໃນສະນີ້ ມີເບິດ ມີເບິດຮຽບຮ້ອຍເນາະ ໂດຍ ເອົາ ມື້ນີ້ກະນີ້ແຫຼະພີ່ນ້ອງເອີຍ ເອົາມາຄົນລະສອງຖົງເດີ ໂດຍ ເອົາລົງມາເບິ່ງຢູ່ ເອົາລົງມາຕັ້ງຢູ່ລຸ່ມກໍໄດ້ ອັນນີ້ມັນເນາະ ມາຕັ້ງອັນຂອງໃຜຂອງມັນເດີ ມີທາງຄອບຄົວຂອງນ້ອງນ້ຳອ້ອຍເນາະ ແລ້ວກໍແມ່ນ້ອງແກ້ວເນາະ ແລ້ວກໍແມ່ນ້ອງນ້ຳເຜິ້ງ ທັງນ້ຳກ້ອຍ ນ້ຳອ້ອຍ ນ້ຳເຜິ້ງ ມີເບິດອັນນີ້ພີ່ນ້ອງເອີຍເນາະ ໂອ້ຍ ຕາຍຕົວໜຶ່ງນີ້ພີ່ນ້ອງ ແມ່ນບໍ່? ໂອ້ ບໍ່ໄດ້ຕາຍ ບໍ່ໄດ້ຕາຍເນາະ ອໍ ຕາຍຕົວໜຶ່ງ ຕາຍຕົວໜຶ່ງ ມັນຊິມີຖົງໜຶ່ງດອກ ນ້ອຍກວ່າໝູ່ ຊິເອົາໄວ້ໃຫ້ນ້ອງ ອັນ ນ້ອງລາງເພິ່ນ ອັນນີ້ ຖົງຕົວນີ້ກໍໄດ້ໃຫ້ນ້ອງລາງເນາະ ເພາະວ່າເພິ່ນຊິໄດ້ໜ້ອຍກວ່າໝູ່ ເພາະວ່າອັນຂອງລາວນ້ອຍກວ່າໝູ່ເນາະ ໃສ່ເບິ່ງກ່ອນເດີ ຊິເລືອກເບິ່ງກ່ອນ ມັນຊິມີຖົງໜຶ່ງດອກ ເອົາຖົງນີ້ກໍໄດ້ ໃຫ້ນ້ອງລ້າງສອງອັນນີ້ເນາະ. ໂຕ ບໍ່ຮອດແລ້ວພີ່ນ້ອງເອີຍເນາະ. ອັນນີ້ຂອງແມ່ນ້ອງນ້ຳເຜິ້ງເດີ ສອງອັນຂອງເຈົ້າກໍເອົາປະລົງດິນກ່ອນກໍໄດ້ ອັນນີ້ເນາະ ຖົງລະ 200 ໂຕ ເປັນ 400 ເດ້ເນາະ ຄົນລະ 400. ອັນນີ້ຂອງ ມັນຊິນ້ອຍໆ ໂຕນີ້ໂຕນ້ອຍໆເນາະ. ນ້ອຍນີ້ເອົາໄວ້ໃຫ້ອັນຂອງອັນນ້ອງລາງເພິ່ນ ເພາະວ່ານ້ອງລາງລາວນ້ອຍກວ່າໝູ່ ກັບໂຕນີ້ກໍໄດ້ໃຫ້ລາວເນາະ. ອັນນີ້ຂອງແມ່ນ້ອງແກ້ວເນາະ ແມ່ນ້ອງແກ້ວສອງອັນເນາະ. ແລ້ວກະອັນນີ້ຂອງນ້ອງນ້ຳອ້ອຍ. ຂອງເຈົ້າກະນ້ຳຢູ່ຢູ່ບໍ່ລູກ? ຢູ່ຢູ່ເນາະ. ເອົາສອງອັນເດີ ຂອງເຈົ້າເດີເນາະ ຄົນລະ 400 ໂຕພີ່ນ້ອງ. ນີ້ຂອງທາງອ້າຍ ອັນຫົວໜ້າໝູ່ບ້ານເພິ່ນທາງນີ້ ນີ້ເນາະ. ເອົາອັນໄປຢືນຢູ່ພຸ້ນກ່ອນກໍໄດ້ ດຽວເຮົາຊິອັນນັ້ນໃຫ້ເນາະ. ແລ້ວກໍອັນນີ້ກໍຄົນລະຖົງ ໂດຍ ເນາະ ຄົນລະຖົງ. ເອົາເນາະ ລົງມາເບິ່ງຢູ່. ອັນນັ້ນເອົາໄວ້ໃຫ້ນ້ອງ ອັນນັ້ນກ່ອນ ນ້ຳມັນຢາກອັນນັ້ນອອກໜ້ອຍໜຶ່ງ. ຂອງນ້ອງລັງເພິ່ນ ນ້ອງງາມ ນ້ອງງາມກໍມີເດີ. ມາໄວ ມາໄວ ນ້ອງງາມພ້ອມ. ເອົາລົງຕັ້ງ ຕັ້ງໄວ້ ຕັ້ງອັນຂອງໃຜຂອງມັນນະ. ໃສ່ ລອງເບິ່ງຢູ່ຫັ້ນພີ່ນ້ອງເດີ. ຖ່າຍຮູບນຳກ່ອນ ນີ້ ຕັ້ງໄວ້ຊີ້ເນາະ ນີ້ ເອົາ ງາມນະ ເຈົ້າກະ ນີ້ມາຢືນຢູ່ນີ້ເຈົ້າ ນີ້ ເອົາລົງມາ ບໍ່ຕ້ອງເກືອຫຼາຍເດີ ຕອນທຳອິດນີ້ມັນບໍ່ຕ້ອງເກືອຫຼາຍເນາະ. ນີ້ຂອງນ້ອງນ້ຳອ້ອຍ ນີ້ ອັນນີ້ຂອງນ້ຳອ້ອຍ ຂອງອ້າຍ ອັນນີ້ຂອງນ້ອງລັງເນາະ. ອ້າວ ໃສ່ ມາຢືນເບິ່ງຢູ່ເນາະ. ໃສ່ເນາະ ໜຶ່ງ ສອງ ສາມ ສີ່ ຫ້າ ເນາະ. ເອົ້າ ຂອງອັນນີ້ເດ້ ຂອງແມ່ອັນ ແມ່ນ້ອງລັງເພິ່ນມາແລ້ວ. ເອົ້າ ເອົາພີ້ນີ້ ນີ້ເຈົ້າ. ໂອ້ຍ ນ້ຳມັນຊິເບິດແລ້ວ ອອກຊີເຈນຊິເບິດແລ້ວໂຕນີ້. ເອົ້າ ອັນນີ້ຂອງເຈົ້າ ເອົາໄວ້ເນາະ. ອໍ ໂຕ ເປັນພຽກຢູ່ບາດນີ້ພີ່ນ້ອງເອີຍ ນີ້ເນາະ. ເອົາ ມີແຕ່ເອົາໄປປະໄວ້ອັນອ່າງກ່ອນເນາະ. ດຽວບ່າວຈັນຊິຕາມໄປເບິ່ງປ່ອຍແຕ່ລະຄົນເດີເນາະ. ອັນນີ້ກະໄດ້ຄົບ ໜຶ່ງ ສອງ ສາມ ສີ່ ຫ້າ ຫົກ ຂອງນ້ອງງາມໄດ້ປາແລ້ວເນາະ. ໂດຍ ອັນນີ້ເພິ່ນເອົານີ້ມາເພີ່ມໃຫ້ ໂດຍ ເດີເນາະ. ເກືອປະສົມກັບແນວອື່ນນຳເນາະ ປະສົມກັບອັນພວກຮຳ ພວກເຂົ້າປາຍ ເຂົ້າເປືອກ ເຂົ້າອີ່ຫຍັງກໍແລ້ວແຕ່ພີ່ນ້ອງເອີຍ ກັບອັນປວກອີ່ຫຍັງກະເນາະ. ມັນໃຫຍ່ສ່ຳຂອງນ້ອງງາມນີ້ຄັກຢູ່ ພີ່ນ້ອງເອີຍ. ແຕ່ວ່າມັນຍັງນ້ອຍນີ້ ເຮົາຕ້ອງເກືອໂຕນີ້ກ່ອນເນາະ. ນີ້ພີ່ນ້ອງເອີຍເນາະ. ເອົາ ຂໍຖ່າຍຮູບນຳແດ່. ຈັບປາຂຶ້ນມາ ຈັບປາຂຶ້ນມາ. ຈັບຫິ້ວຢູ່ ເນາະ. ໃສ່ ອໍ ໂທ້ ພີ່ນ້ອງເອີຍ ໜຶ່ງ ສອງ ປັບ ເນາະ. ດຽວເດີ ໜຶ່ງ ສອງ ແນມເດີ ແນມເດີ ແນມກ້ອງເດີ ໜຶ່ງ ສອງ ປັບ. ໂອ້ ມາພີ້ ມາພີ້ ມາຖ່າຍ. ເອົາ ໂອເຄ ພີ່ນ້ອງເອີຍ ໂອ້ຍເນາະ ໄດ້ຄົບເບິດລະ. ເອົາ ມີແຕ່ເອົາໄປໄວ້ ຂອງໃຜຂອງມັນກ່ອນເນາະ ດຽວຊິຕາມໄປໃຫ້ຂອບມົກຂອບໃຈເພິ່ນອີກເດີ ໂດຍ ເນາະ. ໂອ້ຍ ໄປໆໆ ພີ່ນ້ອງເອີຍເນາະ ຢ້ານປາຕາຍ. ເອົາໄປປະໄວ້ ແຊ່ໄວ້ນ້ຳກ່ອນເນາະ. ເອົາໄປແຊ່ໄວ້ນ້ຳກ່ອນເດີ. ນ້ອງງາມແບກມາເລີຍເຈົ້າ. ອ້າວ ອຶບ ອຶບ ໂອ້ ຂອງແມ່ນ້ອງລາງກໍເອົາປະໄວ້ກ່ອນເດີ ບໍ່ພາປ່ອຍເດີ. ເອົາປະໄວ້ໂກນມັນກ່ອນ. ຂອງເຈົ້າອັນໜຶ່ງ. ນີ້ເນາະ ໄປ ແບກເມືອ. ອັນນີ້ຂອງໃຜ? ອັນນີ້ຂອງນ້ອງສັນອັນໜຶ່ງ ໄດ້ຂອງນ້ອງແກ້ວອັນໜຶ່ງ. ໄປ ດຽວຊິຕາມໄປໃຫ້ເບິ່ງການປ່ອຍເດີ. ໃສ ມາເບິ່ງຢູ່ສວນຂອງເຈົ້ານະ ງາມຢູ່ບໍ່? ເບິ່ງໃຫ້ພີ່ນ້ອງເອີຍເນາະ. ໃສ ອັນນີ້ສວນຂອງນ້ອງນ້ຳອ້ອຍເພິ່ນ ອັນນີ້ພີ່ນ້ອງເອີຍ. ໂອ້ ງາມເດີ ລະເພິ່ນເຮັດເນາະ ມີທາງເຂົ້າຄັກແນ່ ແລ້ວກະມີພື້ນທີ່ປູກໝາກຫຸ່ງໝາກຮວຍອີກເນາະ. ໃສ ອໍ ນີ້ນ້ຳເລິກພໍດີງາມສ່ຳນີ້ພີ່ນ້ອງເອີຍເນາະ. ອ່ະ ປ່ອຍແລ້ວນ້ອງ ດຶງເລີຍ ດຶງຂຶ້ນມາ. ລອງເບິ່ງ ລອງເບິ່ງເດີເນາະ. ໃສ່ພື້ນອອກເບິ່ງຢູ່ ເບິ່ງ. ອໍ ນ້ຳເລິກ ນ້ຳເຢັນຄືຊິບໍ່ກັດປາໄດ້ແຫຼະບາດນີ້ເນາະ. ຄ່ອຍໆເດີ. ຊຶບ ອໍ ລົງແລ້ວພີ່ນ້ອງເອີຍ ນີ້ເນາະ. ໂອ້ ບໍ່ມີຕົວຕາຍຈັກໂຕ ໂຕນີ້ພີ່ນ້ອງເອີຍເນາະ. ມາ ເອົາປ່ອຍມາອີກ. ໂອ້ ໂຊ ແມ່ນລູກຂ້ອຍບາງອາຈານລ້ຽງຫອຍ. ຮະ ເພິ່ນລ້ຽງຫອຍ. ລ້ຽງຫອຍນຳ ແລ້ວປູກໝາກພິກເດີເດີ ແຖວຮິມມັນນີ້ເນາະ. ໂດຍ. ປູກໝາກພິກ ປູກໝາກຫຸ່ງໃສ່ເດີ. ໂດຍ. ໃຫ້ອັນ ມັນເປັນພື້ນທີ່ເດ້ພີ່ນ້ອງ. ໃຫ້ດຶງໂລດເນາະ. ດຶງຊັ້ນແຫຼະ ດຶງແຮງໆ. ເອີບ ມັນຊິຂຶ້ນເອງມັນດອກ. ດຶງ ປຶບ. ດຶງບໍ່ໄດ້. ເອີຍ ເບິ່ງ ລາວວ່າຊິບອກຂ້ອຍເນາະ. ເບິ່ງ ບໍ່ຕ້ອງ ອັນນັ້ນກໍໄດ້ ນີ້ ອ່ະ ນີ້ຍົງກັບເລີຍ. ນີ້ ເອົາ ໂອ້ຍ ຍຸງເນາະ. ສ່ຳຊິກິນເດ້ນີ້ພີ່ນ້ອງເອີຍເນາະ. ຖົງລະ 300-400 ເລີຍເນາະ. ປຶບ ນີ້ ປາ ໂອ້ ເນາະ ອັນ ໄປປາດເອົາໜ້ອຍໜຶ່ງເດີເອີຍ ເກືອແຕ່ລະມື້ເດີ ບໍ່ຕ້ອງເກືອຫຼາຍເດີອີ່ຫຼ້າເດີເນາະ. ອັນ ມັນຍັງນ້ອຍຢູ່ ຖ້າເຮົາເກືອຫຼາຍ ມັນຊິເຮັດໃຫ້ນ້ຳເນົ່າເນາະ ປາມັນກິນບໍ່ເບິດເດ້ພີ່ນ້ອງເອີຍເນາະ. ຜູ້ກຳລັງ ອີ ພີ່ນ້ອງເອີຍ ໂອ້ ເນາະ ລ້ຽງໃຫ້ໃຫຍ່ເດີ ຊິມາກິນນຳເດີ. ໂດຍ. ອໍ ຜູ້ ພີ່ນ້ອງເອີຍ ຫຼາຍເດີເນາະ. ອັນນີ້ຂອງອັນ ຄອບຄົວຂອງນ້ອງອັນນ້ຳອ້ອຍເນາະ ເພິ່ນຂັງຮຽບຮ້ອຍແລ້ວເນາະ. ເອົາ ຕັ້ງໃຈລ້ຽງໃຫ້ມັນໃຫຍ່ເດີຊະເດີ. ໂດຍ. ເອົາ ຂອບມຸກຂອບໃຈແມ່ເພິ່ນແດ່. ຂອບໃຈ ຂອບໃຈຫຼາຍໆເດີ ແມ່ວັນຊື່ເພິ່ນເດີ. ໂດຍ. ຂອບໃຈເດີແມ່ວັນຊັ້ນ. ຂອບໃຈເດີແມ່ວັນ. ຂໍຢູ່ດີມີແຮງ. ໂດຍເນາະ ຍຸງຫຼາຍເນາະ ຫາຜັກຫາອີ່ຫຍັງມາປູກເດີເນາະ. ບໍ່ໃຫ້ອີ່ຫຍັງເຂົ້າມາເດີກາງຄືນ. ອັນນີ້ກໍປິດໄວ້ ຢ້ານອັນນ່າ ແບ້ຢ້ານຫຍັງເຂົ້າເນາະ. ໂດຍ. ເອົາ ດຽວລາວບ່າວຕາມໄປເບິ່ງເຮືອນນ້ອງນ້ຳເຜິ້ງກ່ອນເນາະ. ໂດຍ. ໂອເຄ ໄປເນາະ ສະບາຍດີ. ສະບາຍດີ. ໄດ້ປາລ້ຽງແລ້ວບັດນີ້ພີ່ນ້ອງເອີຍເນາະ ໄດ້ທັງປາແລ້ວກໍແນວເກືອເນາະ. ໂດຍ. ຈັກໜ້ອຍມັນຫາອັນນັ້ນມາໃສ່ອີກ ມັນຈັ່ງລາມມາແຫຼະເນາະ. ໂດຍ. ເອົາໄດ້ແລ້ວສ່ຳນີ້ກໍພີ່ນ້ອງ ລອງເບິ່ງ ຫາອັນນັ້ນມາຖິ້ມໃຫ້ມັນເດີ ສັກໜ້ອຍເດີ. ໂດຍ ມາເນາະ. ໂອ້ ສະບາຍດີປ້າລຸງແດ່ລູກ. ສະບາຍດີ. ຍ່າງກໍເກືອບປົກກະຕິເລີຍເດ້ນີ້ພີ່ນ້ອງເນາະ. ເອົາເຂົ້າມາເນາະ ເອົາເຂົ້າມາປາ. ໂອ້ ປ່ອຍປາແລ້ວ ບໍ່ຫ້າມລົງເດີ ເດີ ບາດນີ້ເດີເນາະ ບໍ່ໃຫ້ລົງດິນເດີບາດນີ້ເດີ. ໂອ້ ອັນນີ້ໜອງເພິ່ນໃຫຍ່ເດ້ເພິ່ນ ພີ່ນ້ອງເອີຍເນາະ. ດຶງໂລດເອື້ອຍ ດຶງປຶບ ນີ້ ອັນນີ້ຂອງນ້ອງນ້ຳເຜິ້ງເພິ່ນ ສ່ຳກັນພີ່ນ້ອງເອີຍເນາະ ບໍ່ມີຂອງຜູ້ໃດໜ້ອຍຜູ້ໃດຫຼາຍເດີເນາະ ສ່ຳກັນ. ໂອ້ ເນາະ ໄປ ເທລົງເລີຍບາດນີ້ ຢ້ານທຳເວລາແດ່ ບ່າວຈັນກໍໄດ້ ຢ້ານເພິ່ນນັອກນ້ຳພີ່ນ້ອງ. ໂອ້ໂຫ ບັກຫຼາຍໆບາດນີ້ເນາະ. ໂທ້ ນີ້ຂອງນ້ອງນ້ຳເຜິ້ງເພິ່ນເດີນີ້ພີ່ນ້ອງເອີຍເນາະ. ເອົາຍັງຢູ່ບໍ່? ເອົາຍັງໄດ້ ເອົາໃຫ້ເບິດເດ້ ນີ້ຖອກເບິດເລີຍ. ເອີ ເນາະ ເອົາເທອີກ. ຢ່າມາຫຍອກເພິ່ນເດີບາດນີ້ເດີລູກເດີເນາະ. ບໍ່ໃຫ້ລົງ ບໍ່ໃຫ້ຫຼິ້ນນ້ຳເນາະ ດຽວເພິ່ນຊິບໍ່ໃຫຍ່ເດ້ເນາະ. ໂອ້ຍ ພີ່ນ້ອງເອີຍ ຮົ່ມຄັກເນາະ ຂອງເຈົ້າເນາະ. ຢູ່ໃຕ້ອັນນີ້ພີ່ນ້ອງ ບໍ່ຕ້ອງເຮັດແນວກັ້ງເລີຍ. ນີ້ ເກືອບໍ່ຕ້ອງເກືອຫຼາຍເດີເອື້ອຍເດີ. ໂດຍ. ແຕ່ລະມື້ເກືອນ້ອຍໆ ເພາະວ່າເພິ່ນຍັງນ້ອຍ ເພິ່ນຍັງກິນບໍ່ຫຼາຍ. ໃຫ້ເບິດເດີ. ອໍ ພີ່ນ້ອງເອີຍເນາະ ຄົນລະ 400 ໂຕເນາະ ສ່ຳຊິລ້ຽງແລ້ວ. ໄດ້ຕອນນັ້ນເນາະ. ໃຜ? ເພິ່ນຍັງອັນນັ້ນຢູ່. ເອີ ບໍ່ເປັນຫຍັງເນາະ. ມີໂຕໜຶ່ງພີ່ນ້ອງເອີຍ ເສຍໂຕໜຶ່ງ. ເພິ່ນນັອກນ້ຳມາເນາະ. ເອົານ້ຳມາໂຮຍໃຫ້ເພິ່ນເດີ. ໂດຍ. ໄປແກະເອົາເທື່ອນ້ອຍໆໜຶ່ງມາຖິ້ມໃສ່. ໂດຍ. ບໍ່ຕ້ອງເກືອຫຼາຍເນາະ. ເອົາ ພີ່ນ້ອງເອີຍ ໃສ ມາຂອບໃຈແມ່ເພິ່ນກ່ອນໄວ້ ນ້ອງນ້ຳເຜິ້ງໄວ້. ຂອບໃຈ ອາດຈະໄດ້ອ້າຍ. ນີ້ຂອບໃຈແມ່ເດີຊັ້ນ. ຈະເອົາປາມາໃຫ້ ກໍຕັ້ງໃຈລ້ຽງແລ້ວລູກເດີ. ໃຫ້ມັນໃຫຍ່ໄວໆເດີ. ປິດໄວ້ເນາະ ອັນນີ້ເພິ່ນເຮັດປະຕູເຮັດຄັກດີຂອງລາວ ຫາແນວປູກເນາະ. ໂອ້ ນີ້ໆ ພີ່ນ້ອງ ຜັກຫຍ້າເພິ່ນປູກ. ງາມໆ ຂອງເຈົ້າເນາະ. ກວ້າງໃຫຍ່ພີ່ນ້ອງເອີຍ. ໄປເບິ່ງທາງອື່ນຕໍ່ກ່ອນເດີ. ສະບາຍດີ. ເອົາ ມາເບິ່ງຂອງເຈົ້ານີ້ກ່ອນບາດທີນີ້ພີ່ນ້ອງເອີຍ. ໂອ້ ຂອງລາວນ້ຳຫຼາຍແທ້ເນາະ. ຕັກນ້ຳອອກອີກເດີເອື້ອຍເດີເນາະ. ຢ້ານວ່າອັນນັ້ນພີ່ນ້ອງ ຢ້ານວ່າປາມັນໄປເດ້. ໂອ້ ຈົນລົ້ນນ້ຳລາວເຮີ້ຍ. ມີຜັກຂະແຍງນຳອີກເນາະ. ຄັກເດ້ນີ້ຂອງລາວເນາະ ອີ່ຫຼ້າ. ໃສ່ໆ ມາເບິ່ງກ່ອນ. ໂອ້ ນີ້ພີ່ນ້ອງເອີຍເນາະ ຄ່ອຍເທລົງເດີ. ເອົ້າ ປາຫຍັງຊັ້ນນະ? ປານ້ຳເຊ. ໂອ້ ເພິ່ນເອົາປານ້ຳເຊມາໃສ່ນຳກ່ອນ. ນີ້ເນາະ ພໍຫຼາຍຊ່ຳພີ່ນ້ອງເອີຍ. ໂອ້ ອຸ້ຍ ສ່ຳຊິລ້ຽງ. ອັນນີ້ແມ່ນ້ອງນັ້ນ ແມ່ນ້ອງດອກແກ້ວເພິ່ນເນາະ. ພີ່ນ້ອງເອີຍ ປາເປັນປາສາຍພັນນັ້ນວ່າຣັດເຊຍເດີພີ່ນ້ອງເດີ. ປາໃຫຍ່ເດ້ເພິ່ນເວົ້ານີ້ ສ່ຳຮອດເດັກນ້ອຍຜູ້ໃດ. ລາວເຮັດອັນນັ້ນຄັກຊ້ຳພີ່ນ້ອງເອີຍ. ນີ້ເຫັນບໍ່ ມີຜັກແວ່ນຜັກຕົບເນາະ. ເອົາລົງເລີຍ ປຶບ ໂທ້ ພີ່ນ້ອງເອີຍເນາະ. ເວລາເຈົ້າເອົານັ້ນມາເກືອນະ ບໍ່ຕ້ອງເກືອຫຼາຍເດີ. ໂດຍ. ເອົານ້ອຍໆມາໃສ່ກໍໄດ້. ໂອ້ ມີຫອຍນຳບໍ່ນີ້? ເພິ່ນເອົາຫອຍມາລ້ຽງນຳ. ໂດຍ. ນີ້ພີ່ນ້ອງເອີຍເນາະ. ເອົາ ດີໃຈນຳເອື້ອຍເດີ. ໂດຍ. ດຽວມື້ໜ້າຊິມາເບິ່ງເດີ. ໂດຍ ເນາະ. ເອົາ ຂອບໃຈແມ່ເພິ່ນແດ່. ຂອບໃຈເດີແມ່ວັນເດີຊັ້ນ. ຂອບໃຈເດີແມ່ວັນເດີ ຢູ່ດີມີແຮງເດີ. ຈະໄດ້ຄວາມໄຂ້ຢ່າມີເດີ. ໂດຍ ໂດຍ. ເອົາ ພີ່ນ້ອງກໍຕັ້ງໃຈລ້ຽງໃຫ້ມັນໃຫຍ່ ເພິ່ນກໍດີໃຈແລ້ວເນາະ ພີ່ນ້ອງເນາະ. ໂອ້ ນີ້ຜູ້ ພີ່ນ້ອງເອີຍ ອ່ະ ມາເບິ່ງຂອງອ້າຍເພິ່ນບາດນີ້ພີ່ນ້ອງເອີຍເນາະ. ໂອ້ ໃສ່ທາງເຂົ້າລາວຍາກໆໜ້ອຍໜຶ່ງ ພີ້ ລາວເຂົ້າທາງຊອກດຶກ. ອັນນີ້ກໍກວ້າງເດີພີ່ນ້ອງເອີຍ ຂອງລາວເນາະ. ໂອ້ ໃສ່ປ່ອຍໂລດອ້າຍ. ນີ້ເນາະ. ໂອ້ ນ້ຳຂອງເຈົ້ານີ້ເອົາໃສ່ອີກໜ້ອຍໜຶ່ງ. ມັນຍັງນ້ອຍຢູ່ ມັນຍັງນ້ອຍ. ອໍ ໃສ່ ອຶບ ອຶບ ເກືອບໍ່ຕ້ອງເກືອຫຼາຍເດີອ້າຍເດີ. ໂດຍ ເນາະ ເອົາຫົດ ເອົາເກືອໃສ່ ບໍ່ຕ້ອງຫຼາຍ ເພາະວ່າເຮົາເກືອຫຼາຍມັນກິນບໍ່ເບິດ ປາມັນຍັງນ້ອຍ. ເອົາ ຍາວເດ້ຂອງອ້າຍເພິ່ນພີ່ນ້ອງເອີຍ. ປຸບ ປູດ ຜູ້ ອໍ ໂທ້ ເນາະ ອອກໃຫ້ເບິດ. ນີ້ພີ່ນ້ອງເນາະ ຫາເຄືອອີ່ຫຍັງມາໃສ່ອີກພີ່ນ້ອງເນາະ ໃຫ້ມັນໃຫຍ່ ໃຫ້ມັນເປັນຮົ່ມ ແຕ່ວ່າມັນຮົ່ມຢູ່ຂອງລາວເນາະ. ຮັກສາເດີລູກເດີເນາະ ຢ່າລົງໄປດິນເດີບາດນີ້. ນີ້ດຶງໂລດອ້າຍ ດຶງໂລດ ດຶງອັນນ່າ ດຶງແຮງໆ ປຶບ ດຶງອີກ ປຶບ ດຶງ ດຶງໂລດ ດຶງນັ້ນມັນຫຼຸດອອກເອງມັນ. ໂອເຄ ເອົາ ປ່ອຍລົງເລີຍ. ປຶບ ຊົ່ວ ປາດໂທ້ ໂກນໂຕນບາດນີ້. ເອົາເນາະ ດຽວມື້ໜ້າຊິມາຢ້ຽມເບິ່ງປາໃໝ່ເດີອ້າຍເດີເນາະ. ຂອບໃຈອັນແມ່ເພິ່ນແດ່. ໂອ້ ຂອບໃຈແມ່ເຈົ້າໃຈດີ. ແມ່ວັນເດີ ຊື່ເພິ່ນເນາະ. ໃຫ້ເຈົ້າຢູ່ດີມີແຮງ ໂຕນີ້ຕໍ່ໄປໃຫ້ຫ່າງກວ່າໂຕນີ້ອີກ. ໂດຍ. ບ່າວຈັນຄືກັນ ບ່າວຈັນນີ້ກໍໃຫ້ໂຕນີ້ຕໍ່ໄປໃຫ້ມັນຮັ່ງໃຫ້ມັນມີ. ໂດຍ. ໃຫ້ລ່ຳໃຫ້ລວຍ. ໂດຍ ສາທຸ ສາທຸເນາະ. ອ້າວ ພີ່ນ້ອງເອີຍ ສົມພອນປາກເດີ. ໂດຍ. ໂອ້ຍ ມື້ໜ້າຊິມາເບິ່ງ. ອ້າຍເອົາມາເກືອ ບໍ່ຕ້ອງເກືອຫຼາຍ ເກືອຊ່ຳອອງມືໜຶ່ງໃຫ້ເພິ່ນເນາະ. ນີ້ມັນຊິມີໂຕໜຶ່ງທີ່ມັນນອກນ້ຳນີ້ ເຫັນບໍ່? ເພິ່ນຍັງອັນປັບສະພາບບໍ່ເຂົ້າເນາະ. ບໍ່ເປັນຫຍັງດອກ ພີ່ນ້ອງເອີຍ. ໂອ້ ງາມໆໆ ດຽວໄປເບິ່ງອັນນັ້ນກ່ອນບາດທີນີ້ເນາະ ຂອງນ້ອງລັງເພິ່ນກ່ອນ ພີ່ນ້ອງເອີຍເນາະ. ສະບາຍດີອ້າຍ ໄປເນາະ. ອ້າວເນາະ ໂອ້ຍເນາະ ມີໄຊເນາະ. ເກືອເດີບາດນີ້ເດີເນາະ. ພໍ່ເຈົ້າໄປວຽກບໍ່? ໂດຍ. ພີ່ນ້ອງເອີຍ ເອົາເນາະ ມາຮອດຈອດເຖິງຕະຫຼອດປອດໄພເບິດສູ່ອັນ ພີ່ນ້ອງເອີຍເນາະ. ບໍ່ມີຕົວໃດທີ່ຕາຍຈັກໂຕວ່າຊັ້ນຊະເນາະ. ຢູ່ໄດ້ເບິດຄູ່ຄູ່ຄົນເນາະ. ໄດ້ອັນອາຫານປາເຈົ້າ. ໂດຍ. ເນາະ ມາກ່ອນໝູ່ເດ້ເນາະ. ໂດຍ. ຂ້ອຍລ້ຽງໄປ ຂ້ອຍເອົາແນວ ເອົາເກືອບເອົາຫັ້ນຫ້ຳແບບນີ້ ເອົາໄປຖິ້ມໃຫ້ເພິ່ນໄດ້ກໍໄດ້. ໂດຍ. ເພາະປາເຈົ້າມັນໃຫຍ່ແລ້ວລ້ຽງງ່າຍໄດ໋ບາດນີ້. ໂດຍ. ສະບາຍນະ ຍັງນ້ອຍ ມັນຍັງກິນຫຍັງບໍ່ໄດ້ຢູ່ ແຕ່ວ່າໃຫຍ່ນີ້ເຮົາເອົາຫຍັງໃຫ້ເພິ່ນກໍກິນໄດ້ຢູ່ເນາະ. ໂດຍ. ເອົາ ໄປກ່ອນຊັ້ນ ຂອບໃຈແມ່ເພິ່ນແດ່. ໂດຍ ຂອບໃຈເດີ. ແມ່ວັນ. ຂອບໃຈເດີ ແມ່ວັນສິລິເພັດ. ຂໍໃຫ້ຢູ່ດີມີແຮງ ນອນຫຼັບຂໍໃຫ້ໄດ້ເງິນໝື່ນ ນອນຕື່ນຂໍໃຫ້ໄດ້ເງິນແສນ. ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນຕະຫຼອດໄປເດີ. ເດີເນາະ ສາທຸເນາະ. ໂດຍ. ຂອບໃຈແມ່ເພິ່ນຫຼາຍໆ ພີ່ນ້ອງເອີຍ. ມາຮອບນີ້ກໍໄລ່ສູ່ຄອບຄົວເລີຍ. ດຽວມື້ໜ້າຊິມາເບິ່ງເນາະ ຊິມາອັບເດດເບິ່ງວ່າເປັນຈັ່ງໃດ ແຕ່ລະບ້ານແຕ່ລະບໍ່ ພີ່ນ້ອງເອີຍເນາະ ເພິ່ນຊິໜ້ອຍຫຼາຍສ່ຳໃດເນາະ ຕິດຕາມເບິ່ງແລ້ວກັນ ພີ່ນ້ອງເອີຍ. ເອົາເນາະ ຂອງຜູ້ໃດຊິໃຫຍ່ໄວກວ່າກັນ ລຸ້ນເບິ່ງເດີບາດນີ້ ພີ່ນ້ອງເອີຍເນາະ. ດຽວບ່າວຈັນເຂົ້າໄປເບິ່ງນ້ອງລາງເພິ່ນຄລິບໜ້າແລ້ວກັນ ພີ່ນ້ອງເນາະ. ຄລິບນີ້ຂໍໂຕກ່ອນເນາະ ພົບກັນໃໝ່ ສະບາຍດີເດີເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ໄປເນາະ.